ວິທະຍາຄານສັນຕິບານປະຊາຊົນ ກະຊວງປ້ອງກັນຄວາມສະຫງົບ ໄດ້ລາຍງານການປະເມີນຂອງການສຳຫຼວດສັງຄົມສາດ ອະດີດນັກສຶກສາປະລິນຍາໂທ ວິທະຍາຄານສັນຕິບານປະຊາຊົນ ຢູ່ບັນດາກົມກອງອ້ອມຂ້າງກະຊວງປ້ອງກັນຄວາມສະຫງົບນະຄອນຫຼວງ, ປ້ອງກັນຄວາມສະຫງົບແຂວງ ໃນຂອບເຂດທົ່ວປະເທດ ເພື່ອສ້າງຫຼັກສູດປະລິນຍາເອກປ້ອງກັນຄວາມສະຫງົບ ໃນວັນທີ 21 ພຶດສະພາ 2025 ເປັນປະທານໂດຍ ພົນຈັດຕະວາປະລິນຍາເອກ ບຸນສະໜາ ສິມມາລາວົງ ຫົວໜ້າອຳນວຍການວິທະຍາຄານສັນຕິບານປະຊາຊົນ, ມີຫົວໜ້າ, ຮອງຫົວໜ້າຫ້ອງ, ພະແນກ, ຄະນະຮັບຜິດຊອບການລົງປະເມີນ ແລະ ແຂກຮັບເຊີນເຂົ້າຮ່ວມ. ພັນເອກປະລິນຍາເອກ ຄຳສີ ໄຊຍະໂຊກ ຫົວໜ້າຫ້ອງຄຸ້ມຄອງນັກສຶກສາຫຼັງມະຫາ ໃຫ້ຮູ້ວ່າ ພາຍຫຼັງທີ່ວິທະຍາຄານສັນຕິບານປະຊາຊົນ ໄດ້ຮັບຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບຊີ້ນຳລວມໃນການສ້າງບົດວິພາກຫຼັກສູດປະລິນຍາເອກ ແລະ ອະນຸກຳມະການຕ່າງໆ ໃນການສ້າງຫຼັກສູດປະລິນຍາເອກປ້ອງກັນຄວາມສະຫງົບ, ຜ່ານການເຄື່ອນໄຫວຂອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ວ່າດ້ວຍການສ້າງຫຼັກສູດປະລິນຍາເອກປ້ອງກັນຄວາມສະຫງົບ, ເຊິ່ງຫ້ອງຄຸ້ມຄອງການສຶກສາຫຼັງມະຫາ ໄດ້ເປັນເສນາທິການໃນການຮ່າງຂໍ້ຕົກລົງນຳສະເໜີທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບ ອອກຂໍ້ຕົກລົງແຕ່ງຕັ້ງຄະນະຮັບຜິດຊອບລົງສຳຫຼວດສັງຄົມສາດ ຢູ່ບັນດາກົມກອງອ້ອມຂ້າງກະຊວງ, ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ແລະ ກອງບັນຊາການປ້ອງກັນຄວາມສະຫງົບແຂວງ ໃນຂອບເຂດທົ່ວປະເທດ. ໃນນີ້ຄະນະຮັບຜິດຊອບລົງປະເມີນອະດີດນັກສຶກສາປະລິນຍາໂທ ວິທະຍາຄານສັນຕິບານປະຊາຊົນ ແລະ ໄດ້ລົງສຳຫຼວດແຕ່ວັນທີ 22 ທັນວາ 2024 ຫາວັນທີ 27 ມີນາ 2025 ຈຶ່ງສຳເລັດ. ຜ່ານການປະເມີນອະດີດນັກສຶກສາປະລິນຍາໂທ ທີ່ຮຽນຈົບຈາກວິທະຍາຄານສັນຕິບານປະຊາຊົນ, ຫຼາຍທ່ານມີຫຼັກໝັ້ນຊົນຊັ້ນ, ມີຄຸນທາດການເມືອງໜັກແໜ້ນ, ມີຄວາມຈົງຮັກພັກດີຕໍ່ປະຊາຊົນ, ມີຄວາມຫ້າວຫັນປະຕິບັດໜ້າທີ່ວຽກງານດ້ວຍຄວາມຮັບຜິດຊອບສູງ. ຫຼາຍທ່ານແມ່ນໄດ້ກຳນົດເປັນພະນັກງານສືບທອດປ່ຽນແທນ, ເປັນພະນັກງານນຳພາບັນຊາແຕ່ລະຂັ້ນ, ເຊິ່ງມັນສະແດງໃຫ້ເຫັນມີຫຼາຍທ່ານໄດ້ຮັບໜ້າທີ່ຕຳແໜ່ງຂັ້ນນຳພາບັນຊາ, ນັບແຕ່ຂັ້ນສູນກາງລົງໄປຮອດທ້ອງຖິ່ນ ແລະ ສະແດງອອກຄື ເປັນຄະນະປະຈຳພັກແຂວງຈຳນວນຫ້າສະຫາຍ, ກຳມະການພັກແຂວງຈຳນວນສອງສະຫາຍ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຈຳນວນ 10 ສະຫາຍ, ຮອງກອງບັນຊາການປ້ອງກັນຄວາມສະຫງົບແຂວງຈຳນວນ 27 ສະຫາຍ, ຫົວໜ້າກົມໃຫຍ່ຈຳນວນສາມສະຫາຍ, ຮອງຫົວໜ້າວິທະຍາຄານຈຳນວນໜຶ່ງສະຫາຍ, ຮອງຫົວໜ້າວິທະຍາໄລຈຳນວນສອງສະຫາຍ, ຫົວໜ້າກົມນ້ອຍຈຳນວນ 11 ສະຫາຍ, ຮອງກົມຈຳນວນ 15 ສະຫາຍ, ຫົວໜ້າຫ້ອງຈຳນວນ 46 ສະຫາຍ, ຮອງຫ້ອງຈຳນວນ 57 ສະຫາຍ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງຈຳນວນ 63 ສະຫາຍ, ຮອງກອງບັນຊາການປ້ອງກັນຄວາມສະຫງົບເມືອງຈຳນວນ 56 ສະຫາຍ, ຫົວໜ້າພະແນກຈຳນວນ 71 ສະຫາຍ, ຫົວໜ້າພາກວິຊາຈຳນວນ 15 ສະຫາຍ. ຈາກນັ້ນໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ປະກອບຄຳຄິດເຫັນໃສ່ຮ່າງບົດລາຍງານຜົນການປະເມີນຂອງການສຳຫຼວດສັງຄົມສາດ ອະດີດນັກສຶກສາປະລິນຍາໂທ ວິທະຍາຄານສັນຕິບານປະຊາຊົນ ຢູ່ບັນດາກົມກອງອ້ອມຂ້າງກະຊວງ, ປກສ ນະຄອນຫຼວງ, ປກສ ແຂວງ ໃນຂອບເຂດທົ່ວປະເທດ ເພື່ອສ້າງຫຼັກສູດປະລິນຍາເອກປ້ອງກັນຄວາມສະຫງົບ ໃຫ້ເນື້ອໃນມີຄວາມອຸດົມສົມບູນ ແລະ ມີຄວາມເປັນເອກະພາບໃນຫຼັກສູດດັ່ງກ່າວ, ເພື່ອຈະນຳບົດລາຍງານໄປນຳສະເໜີທ່ານຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ເພື່ອຂໍທິດຊີ້ນຳໃນການສ້າງຫຼັກສູດດັ່ງກ່າວ.